ກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງໄຊຍະບູລີຄັ້ງທີ 8 ໄດ້ອັດລົງໃນວັນທີ 16 ຕຸລາ 2025 ພາຍຫຼັງທີ່ດຳເນີນມາເປັນເວລາໜຶ່ງວັນເຄິ່ງ, ໂດຍການເປັນປະທານຂອງສະຫາຍ ພົງສະຫວັນ ສິດທະວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງໄຊຍະບູລີ, ໂດຍການເຂົ້າຮ່ວມຂອງສະຫາຍປະລິນຍາເອກ ຄຳພັນ ພົມມະທັດ ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ປະທານຄະນະກວດກາສູນກາງພັກ, ປະທານອົງການກວດກາລັດ, ຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ, ສະຫາຍປະລິນຍາເອກ ນາງ ສູນທອນ ໄຊຍະຈັກ ເລຂາທິການສູນກາງພັກ, ຮອງປະທານສະພາແຫ່ງຊາດ, ມີບັນດາສະຫາຍຄະນະປະຈຳພັກແຂວງ, ແຂກຖືກເຊີນ ແລະ ຜູ້ແທນສົມບຸນເຂົ້າຮ່ວມ. ໃນກອງປະຊຸມບັນດາຜູ້ແທນໄດ້ມີຄວາມເປັນເອກະພາບສູງຕໍ່ເນື້ອໃນຮ່າງບົດລາຍງານການເມືອງ, ບົດສະຫຼຸບການພັດທະນາເສດຖະກິດສັງຄົມ 5 ປີຜ່ານມາ ແລະ ບົດສຳຫຼວດການນຳພາລວມຂອງຄະນະບໍລິຫານງານພັກແຂວງສະໄໝທີ 7 ທີ່ວິເຄາະວິໄຈ ແລະ ຕີລາຄາຢ່າງພາວະວິໄສດ້ານດີ, ດ້ານຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້. ພ້ອມກັນນັ້ນຍັງໄດ້ມີຄວາມເປັນເອກະພາບສູງ, ຮັບຮອງເອົາທິດທາງແຜນການ, ມາດຕະການ ແລະ ວິທີແກ້ໄຂບັນຫາຕ່າງໆໃນຕໍ່ໜ້າ ໃນການຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກແຂວງໄຊຍະບູລີ ກໍຄືແຜນພັດທະນາເສດຖະກິດສັງຄົມ 5 ປີ, ປີ 2026 ຫາ 2030 ເພື່ອສືບຕໍ່ພັດທະນາແຂວງໄຊຍະບູລີໃຫ້ມີການຫັນປ່ຽນທີ່ຕັ້ງໜ້າຕາມທິດສ້າງເສດຖະກິດເອກະລາດເປັນເຈົ້າຕົນເອງ. ກອງປະຊຸມໄດ້ປ່ອນບັດຄັດເລືອກເອົາຄະນະບໍລິຫານງານພັກແຂວງສະໄໝທີ 8 ຈຳນວນ 37 ສະຫາຍ, ຍິງເຈັດສະຫາຍ. ກອງປະຊຸມຄັ້ງປະຖົມມະລຶກໄດ້ເລືອກເອົາຄະນະປະຈຳພັກແຂວງ 11 ສະຫາຍ, ຍິງສອງສະຫາຍ ຄື ສະຫາຍ ເພັງນິລັນ ຄຳພັນເພັງ, ສະຫາຍ ດວງຕາ ໄຊວຸດ, ສະຫາຍ ອາເມຊົງ ເຢຍເລັງ, ສະຫາຍປະລິນຍາເອກ ສີສອນພັນ ບຸນສີ, ສະຫາຍ ຄຳຫຼ້າ ຜິວວັນນາ, ສະຫາຍ ນາງຄຳຜິວ ພັນທະວົງ, ສະຫາຍ ພອນສະຫວັນ ໄຊສົມພັນ, ສະຫາຍ ຄຳເລັກ ແກ້ວວິໄລພອນ, ສະຫາຍ ບຸດສະກອນ ອິນທະລັງສີ, ສະຫາຍ ນາງ ໄກຍະສອນ ສີດາ, ສະຫາຍ ພົນຈັດຕະວາ ປະລິນຍາເອກ ບຸນຍອງ ດວງດີ ແລະ ເລືອກເອົາສະຫາຍ ເພັງນິລັນ ຄຳພັນເພັງ ເປັນເລຂາຄະນະບໍລິຫານງານພັກແຂວງ, ສະຫາຍ ດວງຕາ ໄຊວຸດ, ສະຫາຍປະລິນຍາເອກ ສີສອນພັນ ບຸນສີ ເປັນຮອງເລຂາຄະນະພັກແຂວງ, ເລືອກເອົາສະຫາຍ ຄຳເລັກ ແກ້ວວິໄລພອນ ເປັນປະທານກວດກາພັກແຂວງ, ສະຫາຍ ໜູໄຊ ນໍກິຢາ, ສະຫາຍ ສີທອນ ພັນທະວົງ, ສະຫາຍ ທອງສຸກ ເຊັນທໍ ເປັນຮອງປະທານກວດກາພັກແຂວງ. ພ້ອມນີ້ກອງປະຊຸມໄດ້ເລືອກເອົາຜູ້ແທນສົມບຸນຈຳນວນ 27 ສະຫາຍ ແລະ ສຳຮອງຫ້າສະຫາຍ ໄປຮ່ວມກອງປະຊຸມໃຫຍ່ຄັ້ງທີ 12 ຂອງພັກ. ໂອກາດນີ້ສະຫາຍປະລິນຍາເອກ ຄຳພັນ ພົມມະທັດ ໄດ້ມີຄຳເຫັນໂອ້ລົມ ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະບໍລິຫານງານພັກແຂວງໄຊຍະບູລີຊຸດເກົ່າ ທີ່ໄດ້ນຳພາຊີ້ນຳພະນັກງານສະມາຊິກພັກ ປະຊາຊົນບັນດາເຜົ່າທົ່ວແຂວງ ເປັນເຈົ້າການປະຕິບັດໜ້າທີ່ການເມືອງຂອງຕົນ, ສ້າງໄດ້ຜົນສຳເລັດຫຼາຍດ້ານ. ພ້ອມກັນນັ້ນ ສະຫາຍຍັງໄດ້ເນັ້ນໜັກໃຫ້ຄະນະບໍລິຫານງານພັກແຂວງຊຸດໃໝ່, ຜູ້ແທນກອງປະຊຸມ ເພີ່ມທະວີຄວາມສາມັກຄີເປັນເອກະພາບ, ຍົກສູງຄວາມສາມາດໃນການນຳພາ, ຄວາມເປັນແບບຢ່າງນຳໜ້າຂອງຄະນະພັກທຸກຂັ້ນ, ສືບຕໍ່ປັບປຸງແກ້ໄຂຈຸດຄົງຄ້າງ ແລະ ນຳເອົາທິດນຳທີ່ເປັນເອກະພາບພາຍໃນກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງໄຊຍະບູລີຄັ້ງທີ 8 ໄປຜັນຂະຫຍາຍ ແລະ ຈັດຕັ້ງປະຕິບັດໃຫ້ມີປະສິດທິຜົນ.